ນີ້ຫວາ? ແມ່ນ. ກໍໄປຊິຮູ້ພາສາລາວກໍບໍ່ຮູ້. ຕູ້ຮວກ ແຕ່ບໍ່ຮູ້ມັນເປັນສີນີ້ພີ່ນ້ອງເນາະ. ໂອ້ ຮ້ານນີ້ໄກເດ້. ຢູ່ໄກບໍ່? ໄປຈັກຄົນນະເນາະ? ສອງ. ໄປກັບໃຜ? ໄປກັບຫົວໜ້າ. ມີແຕ່ຄົນກ້າເທົ່ານັ້ນທີ່ຈະໄປໄດ້. ມີແຕ່ຄົນກ້າເທົ່ານັ້ນທີ່ຈະໄປໄດ້. ໂດຍ ມັນໄກບໍ່? ໄກ. ໄປແຕ່ຈັກໂມງອັນນີ້? ເຮົາໄປແຕ່ 7 ໂມງ. ໂອ້ຍ ຊິໄປໃສບໍ່? ຊິໄປໃສ? ຮະ? ອ້າວ ບໍ່ມີເບຣກ ເຈົ້າຊິຂີ່ໄປແນວໃດ? ຄືບໍ່ໃຫ້ອາທິງເອົາໄປໃຫ້? ບໍ່ ໃສ່ໃນບາດໃນລົດນະ. ຕັດຜົມ ຕັດຜົມເລີຍບໍ່? ອັນນີ້ໄດ້ແລ້ວ. ໂອ້ຍ ກຳລັງວ່າຊິສະຕາດໃຫ້. ເອົາໄປ ຄ່ອຍໄປຄ່ອຍມາເດີ. ຈັ່ງໃດເນາະ ລົດລາວບໍ່ມີເບຣກວ່າຊັ້ນຊະ. ເດີໆ ເອົາ ຄ່ອຍໄປຄ່ອຍມາ. ເອັດ ດັບແລ້ວບາດນີ້ ແມ່ນນ້ຳມັນເບິດແລ້ວບໍ່? ອໍ ຍ່ານຕາມຍ່າມໄປລົດລາວກໍໄດ້ພີ່ນ້ອງເນາະ. ໂອ້ໂຫ ຂາຄ່ຳກາງລາກດິນໄປພີ່ນ້ອງເອີຍເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ເປົ່າເຜິ້ງເຄີຍຫຼ້າຄືເກົ່າພີ່ນ້ອງເນາະ. ຫຼັງຈາກໄປພົບພໍ້ນ້ອງໆເພິ່ນລວມພົນຢູ່ບ້ານນ້ອງປັອບປີ້ ກັບມາຫາທາງນ້ອງສາວຄືເກົ່າພີ່ນ້ອງເນາະ ນ້ອງລັງ ນ້ອງລັງເດັກລ້ຽງງົວວ່າຊັ້ນຊະເນາະ. ໂອ້ ມື້ວານບອກເພິ່ນວ່າວັນຕາໄດເພິ່ນກໍເຮັດຈົບເຈືອອີ່ຫຼີເນາະ. ໂອ້ ຄັກໆໆ ແຕ່ວ່າມື້ນີ້ທາງຊ່າງເພິ່ນຍັງໄປຂຶ້ນບ້ານໃໝ່ຢູ່ທາງເຮືອນນ້ອງປັອບເພິ່ນພີ່ນ້ອງເນາະ. ຍັງບໍ່ທັນມາຢູ່ ຈັກເພິ່ນຊິໄດ້ມາຫຼືບໍ່ມື້ນີ້ກໍໄດ້ເນາະ. ເຈັດ ມື້ກີ້ນີ້ເຫັນທາງນ້ອງເພິ່ນໄປຫາປາມາພີ່ນ້ອງເນາະ. ໂດຍ ສະບາຍດີນະແມ່ເນາະ. ສະບາຍດີ. ໂດຍ ໂອ້ ລູກອອດຫຍັງອັນນີ້? ແຕ່ດອກ. ໂດຍ ອະດອກ ຊາເຈົ້າເປັນຫຍັງ? ລູກຮວກ. ລູກຮວກ. ແມ່ນ ອະດອກ ອະດອກນີ້ແມ່ນຫຍັງ ອະດອກນີ້? ອະດອກ. ເອົ້າ ຄາງເປັນຫຍັງນະ? ນະ ມັນຄືໄຂ່. ໂອ້ ເປັນໄຂ່ແບບໝໍລັກນະ. ເອີ ເປັນຜີ. ຢູ່ຂ້າງຫຼັງຜູ້ດຽວ. ຢູ່ຫຼັງກໍມີອີກ. ຢູ່ທາງຫຼັງນີ້ກໍມີ. ພີ່ນ້ອງເນາະ ບໍ່ໄດ້ເຈັບປານໃດ. ຫາກບໍ່ໄດ້ເຈັບປານໃດ ກິນແລ້ວບໍ່ຢາ? ບໍ່. ຢາທີ່ທາງລຸງຊື້ມາໃຫ້ທາງນ້ອງລັງຫັ້ນເດ້. ໂດຍ ກິນໂຕນັ້ນກໍຊິເຊົາເຈັບຢູ່ພີ່ນ້ອງເນາະ. ລູກຮວກພີ່ນ້ອງ ລູກຮວກຍັງຄືແດງແທ້ໆນີ້ເນາະ. ເຈົ້າບໍ່ຮູ້ບໍ່ ບວກແບບນີ້ບໍ່? ບໍ່ ຢູ່ບ້ານຂ້ອຍບໍ່ມີນີ້. ຂຽດນີ້ ຂຽດເປັນ ຂາຍາວໆຫັ້ນບໍ່? ບໍ່ແມ່ນ. ໂຕເປັນສີໆຫັ້ນບໍ່? ສີໆ ມັນ ໜ້າຈະເປັນຂຽດຕະປາດ ຂຽດສີ ຂຽດຫຍັງພີ່ນ້ອງເນາະ. ຂຽດກະປາດ ມັນຫາຈັບນີ້ກໍປຽກໝົດມືນີ້ ມັນອອກແຕ່ ອອກແຕ່ກະໂຕມັນ. ໂອ້ ມີພິດຕົວະຊັ້ນນະເນາະ. ມັນເປັນຢາງ ມັນເປັນຫຍັງຫັ້ນນະ. ເອີ ເປັນຢາງລະ. ຂຽດຢາງ ຂຽດຫຍັງຫັ້ນນະພີ່ນ້ອງເນາະ. ລູກຮວກອຶ່ງບໍ່? ເຮົາບໍ່ຮູ້ຄືກັນພີ່ນ້ອງເນາະ ບໍ່ເຄີຍເຫັນ. ທາງບ່າວເຜິ້ງກໍຫາກໍເຄີຍເຫັນ. ເອົາ ໃຜຮູ້ຄອມເມັນມາແດ່ພີ່ນ້ອງເນາະ. ຢູ່ທາງບ້ານເຮົາຊິມີແຕ່ລູກຮວກຂຽດກັບລູກຮວກກົບເນາະ ສອງຊະນິດນີ້ທີ່ວ່າເຫັນບ່ອຍໃນພື້ນທີ່ທາງເຮົາຫັ້ນນະເນາະ. ເອົາເນາະ ຈັກໜ່ອຍຈຶ່ງເຂົ້າໄປຖາມທາງນ້ອງລັງເພິ່ນ ແມ່ນລູກຮວກຫຍັງກັນແນ່ເນາະ. ຍິ້ມເປີຍໆ ຍິ້ມເປີຍໆ ມານີ້ມີຫຍັງເດ້ເນາະ? ຄືຍິ້ມເປີຍໆແທ້ມື້ນີ້ ເນາະ. ຍິ້ມແລ້ວ ເຂົາເວົ້າວ່າຄົບແລ້ວ. ຮະ? ເຂົາບອກວ່າເລື່ອງເຮືອນຄົບແລ້ວ. ແມ່ນຫຍັງຄົບ? ຍິ້ມແລ້ວເນາະ. ກະອີຫຍັງຈັກແຫຼະ ເພິ່ນວ່າຄົບແລ້ວກໍຄືຄົບແລ້ວ. ໃຜຊິຮູ້ ໃນເຮືອນນັ້ນແຫຼະ. ລືມຫຍັງບໍ່ຈັກມື້ນີ້? ລືມຫຍັງ? ຈັກແລ້ວເນາະ. ກໍລືມຫຍັງ? ຈັກແລ້ວເນາະ ລືມຫຍັງບໍ່ຈັກ ລືມສະບາຍດີປ້າລຸງເພິ່ນນີ້. ໂອ້ ສະບາຍດີ. ເນາະ. ໂອ້ ລືມດຸອີ່ຫຼີເຈົ້ານີ້ເນາະ ບໍ່ໄດ້ເດີ ບໍ່ໄດ້ເດີ. ນັ້ນລະ ຂ້ອຍໄປຢູ່ພຸ້ນ. ມື້ນີ້ຂ້ອຍ ບໍ່ເປັນຫຍັງເນາະ ອັນວ່າອ້າຍຢາກຮູ້ນີ້ນະນີ້. ນີ້ຫວາ? ແມ່ນ. ກໍໄປຊິຮູ້ພາສາລາວ ກໍບໍ່ຮູ້. ຕູ້ຮວກ ແຕ່ບໍ່ຮູ້ມັນເປັນສີນີ້ພີ່ນ້ອງເນາະ. ໂອ້ ອັນນີ້ໄກເດ້. ຢູ່ໄກບໍ່? ໄປຈັກຄົນນະເນາະ? ສອງ. ໄປກັບໃຜ? ໄປກັບຫົວນ້ອງ. ມີແຕ່ຄົນກ້າເທົ່ານັ້ນທີ່ຈະໄປໄດ້. ມີແຕ່ຄົນກ້າເທົ່ານັ້ນທີ່ຈະໄປໄດ້. ໂດຍ ມັນໄກບໍ່? ໄກ. ໄປແຕ່ຈັກໂມງອັນນີ້? ເຮົາໄປແຕ່ 7 ໂມງ. ແຕ່ເຮົາໄປຫຼິ້ນແດ່ ບໍ່ໄດ້ໄປຫຼິ້ນດອກ ໄປເບິ່ງນ້ຳເຊແຫຼະ. ໂດຍ ວ່າດົນແລ້ວບໍ່ໄດ້ໄປ ກໍຢາກໄປ. ຢ້ານບໍ່ເກັບອັນນີ້? ຂ້ອຍຢ້ານ. ມີບົ້ງບໍ່? ຢ້ານບົ້ງບໍ່ເຈົ້າ? ຢ້ານແຫຼະເນາະ. ເອີ ໂອ້ ຢ້ານບົ້ງກໍພໍດີແຫຼະ ໄປຢູ່ນຳລຸງຈັນພຸ້ນແຫຼະ ຢ້ານບົ້ງ. ເປັນຫຍັງ? ລາວຢ້ານບົ້ງ ລຸງຈັນກໍໄດ້. ເອົາ ມື້ກີ້ນີ້ທາງລຸງຈັນຊວນໄປໃສມື້ກີ້ນີ້? ກໍຊິວ່າຊິໄປສະໂປນ. ວ່າຊິໄປເຊໂປນ ໄປບໍ່? ໄປ. ໄປເນາະ. ໂອ້ຍ ເຄີຍໄປຈັກເທື່ອແຫຼະ? ກໍ ຮອດບໍ່ສາມເທື່ອ? ສອງ. ສອງເທື່ອນະ ຍັງບໍ່ຮອດສາມເທື່ອຊ້ຳເນາະ. ບໍ່ຮອດສາມເທື່ອ. ເອີ ກິນເຂົ້າແລ້ວບໍ່ມື້ນີ້ນ້ອງ? ຍັງ. ຍັງບໍ່ທັນໄດ້ກິນເຂົ້າຊ້ຳ. ຊຸບໄປໝົດແຕ່ເຊົ້າພຸ້ນແຫຼະເຮົາໄປ. ພໍອາບນ້ຳແລ້ວກໍໄປເລີຍ ໄປຫານີ້ນະ. ບໍ່ໄດ້ຄິດຫຍັງ. ໄປຫາອັນຄວາມຢູ່ຄວາມກິນມາໄວ້ກ່ອນເນາະ. ບໍ່ໄດ້ມີ. ແນວກິນບໍ່ມີຊ້ຳຢູ່ເຮືອນ. ກໍບໍ່ຮູ້ຄືກັນ ແຕ່ວ່າຕົວເອງຢາກໄປ. ກໍຫາຄວາມສຸກໃຫ້ຕົວເອງແຫຼະ ຊິໄປໃສກໍໄປ. ມີແຕ່ວ່າຊິພານ້ອງເພິ່ນໄປພີ່ນ້ອງ ຄັນນ້ອງເພິ່ນຊິໄປ ຊິໄປອີ່ຫຼີບໍ່? ໄປ. ໄປເນາະ. ໂອ້ ພານ້ອງເພິ່ນໄປເປີດໂລກໃໝ່ກ່ອນພີ່ນ້ອງ. ມີ FC ປ້າລຸງຄອມເມັນມາຢູ່ເນາະ ພານ້ອງເພິ່ນໄປທ່ຽວແດ່ວ່າຊັ້ນເນາະ. ກະຊວນນ້ອງເພິ່ນຕະຫຼອດພີ່ນ້ອງເນາະ. ກະໄປບໍ່ໄກດອກພີ່ນ້ອງເນາະ ໄປແຖວໃກ້ໆນີ້ແຫຼະເນາະ ໄປບ່ອນທີ່ມີສິ່ງໃໝ່ໆ ເປີດຫູເປີດຕາເນາະ ນອກຈາກບ້ານເພິ່ນນະ. ບ້ານດົງນີ້ເຄີຍໄປຢູ່ເນາະ? ເຄີຍ ບ້ານດົງ. ເພາະວ່າມັນຍັງໃກ້ຢູ່ ແຕ່ວ່າອັນນັ້ນກໍເຄີຍໄປນຳໝູ່ເດ້. ໄປເຊື່ອຢ່າງໄປເຊື່ອນີ້ກໍເຫັນຢູ່ ແຕ່ວ່າຊຸມນ້າບ່າວຫັ້ນນະ ເຄີຍເຫັນເດ້. ເຫັນຊຸມອ້າຍນີ້? ເຫັນ ທີມງານຂ້ອຍເຫັນເບິດ. ຊຸມອ້າຍກໍ ແຕ່ວ່າຂ້ອຍຫຼົບໜ້າ ຫຼົບໜ້າ ເພາະວ່າຂ້ອຍປິດໜ້າຕາ ຂ້ອຍບໍ່ໄດ້ໄປ. ຈະປິດໜ້າຕາໄປ ໄປໃສ່ໝວກ. ເອີ ໃສ່ໝວກໄປ ບໍ່ຈື່ຂ້ອຍ ບໍ່ຈື່ເຈົ້າດອກເນາະ. ຂຶ້ນແລ້ວບໍ່ ເທິງເຮືອນມື້ນີ້ຂຶ້ນແລ້ວບໍ່? ບໍ່. ທາງຊ່າງເພິ່ນປູມຸງແລ້ວແຫຼະພີ່ນ້ອງເນາະ. ຂຶ້ນໄປເຊັກເບິ່ງກ່ອນ ຈັກເລັກຈັກນ້ອຍ. ໄປນ້ອງຫຼັງໄປ. ໃຫ້ຂ້ອຍຂຶ້ນນຳບໍ່? ໄປ ຂຶ້ນໄປ. ໂອ້ ໂຕຂ້ອຍປຽກກໍໃຫ້ຂ້ອຍຂຶ້ນ. ເອີ ບໍ່ເປັນຫຍັງດອກ ຂຶ້ນມາເບິ່ງນີ້ ມັນມີໄມ້ຢູ່ພີ່ນ້ອງເນາະ. ຄົນຍາກ. ມື້ນີ້ຄັ້ງແລກເດ້ນີ້ເນາະ ຂຶ້ນມາເນາະ. ຄັ້ງແລກ ຂ້ອຍຕື່ນເຕັ້ນ. ຕື່ນເຕັ້ນ. ໂອ້ຍ ດຽວມັນມີແປ້ນປູນີ້ກະ ຂ້ອຍວ່າເຈົ້າແຮ່ງຊິຂຶ້ນຕະຫຼອດແຫຼະ ເຮົາບໍ່ຢາກລົງຊ້ຳແລ້ວບາດນີ້ນະ. ວິວວັນນີ້ຄືສວຍ ສວຍ ເຂົາວ່າງາມແຮງ ກໍວ່າສວຍ. ງາມບໍ່? ພາສາໄທນີ້ກໍໄດ້ ງາມ. ເຮີ້ຍເນາະ ອັນນີ້ຊິເຮັດເປັນພະນັກ ນັ່ງຊົມວິວໃຫ້ເຈົ້ານະ. ນີ້ ອັນເຮັດເປັນ ຢູ່ວັນນັ້ນຂ້ອຍຂຶ້ນສອງເທື່ອ ສາມເທື່ອ ຫຼືເປັນ 100 ເທື່ອກໍບໍ່ຄ່ອຍເຫັນປານໃດວິວ. ມັນຢູ່ເຕ້ຍເດ້. ແມ່ນ ມັນຍັງຕ່ຳຢູ່ນະ. ໂອ້ຍ ບໍ່ມີວຽກກໍມາຫານັ່ງຫຼິ້ນແຖວເຮືອນເຈົ້າກໍໄດ້ດອກວ່າເນາະ ບໍ່ແລເນາະ. ໄດ້. ເອີ ດຽວອ້າຍຊິມານັ່ງແວະຫຼິ້ນນຳເດີ. ໂດຍ ແຕ່ວ່າບໍ່ໄດ້ຖ່າຍຄລິບກໍເບິ່ງກໍໄດ້. ບໍ່ໄດ້ຖ່າຍຄລິບ ອ້າຍຊິແວະມານັ່ງຢູ່ເທິງເຮືອນນີ້ແຫຼະ ນັ່ງຄອຍວິວພຸ້ນແຫຼະເດີ. ເອີ ຊິມາລົບກວນເຈົ້າບໍ່ຈັກອັນນີ້ເນາະ. ບໍ່ໄດ້ລົບກວນ. ເອີຍເນາະ. ເອົາ ໄມ້ຕອກຂອກຕາມກໍຄົບເບິດແລ້ວພີ່ນ້ອງເນາະ ກະໄມ້ກໍຄ່ອນຂ້າງງາມເນາະ ງາມແຮງ. ໄມ້ໜອງ ບ້ານໜອງຫຼັງ ມີແຕ່ໄມ້ໃຫຍ່ໆເນາະ. ເອີ ໂຕຕະປູນີ້ຕອກແທ້ຊິບໍ່ຢາກເຂົ້າພຸ້ນເດ້ນີ້. ຄວັນຫຍັງຫຼັງນະ? ແລ້ວລະບໍ່ ຜູ້ເຮັດວຽກ? ມີຫຍັງນະ? ຄົນເຮັດວຽກນະ. ຮະ? ວ່າຄົນເຮັດວຽກນັ້ນຈະແລ້ວແລ້ວ. ຄົນເຮັດວຽກໃກ້ຊິແລ້ວແລ້ວ. ແລ້ວແລ້ວ ບໍ່ຈັກ. ເຂົາເຈົ້າໄປເຮັດວຽກຫຍັງນະ? ວຽກ ມີວຽກນີ້ແຫຼະ. ທີ່ເຈົ້າທ່ຽວມາຍາມມື້ແລງ ເຈົ້າໄປເຫັນໄມ້ວິກບໍ່ນະ? ໂດຍ. ໂອ້ ພີ່ນ້ອງເນາະ ຄິດວ່າເພິ່ນມາແຕ່ໄຮ່ ຖາມຊຸມຂ້ອຍວ່າຢາກເຂົ້ານຳບໍ່ ບໍ່ ມີວຽກ. ຝົນກໍຊິຕົກອີກແລ້ວພີ່ນ້ອງເນາະ ໂອ້ຍ. ຈັກໂມງແລ້ວ? ເກືອບ 10 ໂມງ ຊິເຂົ້າ 11 ໂມງຫຼາຍໆ. 11 ໂມງແລ້ວ ປະ ເຮົາເມືອແຕ່ 11 ໂມງພຸ້ນເລີຍຫວາ. ເຖິງເພິ່ນຈະໄດ້ເອົານີ້ອອກແລ້ວນີ້ ງົວນີ້ ຈະໄດ້ກໍໄດ້ເອົາອອກແລ້ວເນາະ. ມື້ເຊົ້ານີ້ໄປອັນນັ້ນ ມື້ເຊົ້ານີ້ ມື້ເຊົ້ານີ້ຊຸມອ້າຍໄດ້ໄປ ຂຶ້ນເຮືອນ ຂຶ້ນເຮືອນນ້ອງປັອບ ແມ່ນແຫຼະ. ຊື່ເພິ່ນອີ່ຫຼີກໍຊື່ນ້ອງປວງ ນ້ອງປວງ ນ້ອງປວງ ແມ່ນເນາະ ນ້ອງປວງເນາະ ນ້ອງປວງ ເປືອງ ເນີ້ຍ ເພິ່ນບອກໄວ້ ເປືອງເນາະ. ນ້ອງເປືອງ. ເຈົ້າຮູ້ຈັກລາວບໍ່? ບໍ່ ບໍ່ຮູ້ຈັກ ບໍ່ຮູ້ຈັກ ຮູ້ຈັກແຕ່ຄັ້ງແລກ ມື້ວານ ຄັ້ງແລກເຄີຍພໍ້ກັບລາວຢູ່ໃສ? ກໍມື້ນີ້ແຫຼະ ມື້ວານນັ້ນເດ້. ອໍ ລາວມາຫາຊ່າງເນາະ. ນ້ອງປັອບ ເພິ່ນກໍເລີຍແບບວ່າມາທັກທາຍນະ ມາທັກທາຍເລີຍ. ຂ້ອຍກໍຍັງບໍ່ຮູ້ວ່າບ້ານໃດ ເຈົ້າບ້ານໃດ. ນ້ອງເພິ່ນຢູ່ບ້ານສະກີເດີ ສະກີພີນໃຫຍ່ເນາະ ບ້ານສະກີ. ໂອ້ຍເນາະ ປ້າລຸງກໍຢາກໃຫ້ພານ້ອງເພິ່ນໄປອັນຫາເອື້ອຍເພິ່ນຢູ່ພີ່ນ້ອງເນາະ ແຕ່ວ່າເຮືອນຊານຍັງບໍ່ແລ້ວ ເບິ່ງວຽກເບິ່ງງານນີ້ກ່ອນເນາະ ບ້ານຊ່ອງເຮືອນຊານແລ້ວກໍຈັ່ງພານ້ອງເພິ່ນໄປ. ອັນນັ້ນກໍເປັນອັນນ້ອຍສຸດນະ ເນາະ ຢູ່ບ້ານຂ້ອຍເອງ. ເຊັດບາດນີ້ ແຕ່ທາງນ້ອງທິງເພິ່ນໄດ້ຕູ້ເຢັນແລ້ວບໍ່? ນະ ນ້ອງທິງ ໄປໃສ? ນ້ອງທິງລາວໄດ້ຕູ້ເຢັນແລ້ວບໍ່ວະ? ໄປຮຽນ. ນ້ອງທິງລາວໄດ້ຕູ້ເຢັນບໍ່? ບອກວ່າໄດ້ຮຽນ ກະບໍ່ຮູ້ວ່າຂ້ອຍ ຍັງບໍ່ເຫັນບໍ່ເຈົ້າກະ? ຍັງບໍ່ເຫັນບໍ່ເຈົ້າກະ? ກໍບໍ່ໄດ້ເຫັນວ່າເພິ່ນຊື້ຕອນໃດ. ຖາມວ່າ ແຕ່ເຄີຍເຫັນຢູ່ບໍ່ຕູ້ເຢັນ? ບໍ່ເຄີຍ. ບໍ່ເຄີຍເຫັນຕູ້ເຢັນ? ກໍບໍ່ເຄີຍນະ ກໍບ້ານເຮົາບໍ່ມີເດ້. ເບິດບ້ານນີ້ບໍ່ມີເນາະ. ເພິ່ນຊື້ແລ້ວ ເພິ່ນຊິບອກເຮົາບໍ່? ຄືເພິ່ນບໍ່ບອກ. ຕາຍຄັກບາດນີ້ ມາແລ້ວບໍ່ລຸງຕູ້ເຢັນນະ? ຊື້ແລ້ວ. ໂອ້ຍ ນ້ອງລັງວ່າບໍ່ເຄີຍເຫັນຕູ້ເຢັນ. ສະບາຍແລ້ວວ່າບໍ່ເຫັນ ບໍ່ເຫັນຕູ້ເຢັນເພິ່ນ. ອໍ ບໍ່ເຫັນເພິ່ນ ບໍ່ເຫັນເພິ່ນເອົາມານະ. ໂດຍ ປະຕອນໃດເພິ່ນເອົາມາ? ອໍ ແຕ່ຕູ້ເຢັນນີ້ເຈົ້າເຄີຍເຫັນບໍ່? ຕູ້ເຢັນ ກໍຈະຢູ່ບ້ານໃດກໍບໍ່ເຄີຍໄປໃສ ຢູ່ໃນນີ້ ຄືຮູ້ແນວໃດຕູ້ເຢັນ. ນ້ອງເພິ່ນບໍ່ເຄີຍເຫັນຕູ້ເຢັນ ໄປຢູ່ ພາໄປເບິ່ງຕູ້ເຢັນໄປ. ໂອ້ ຕ້ອງຍາກວ່າເຮົາເສື້ອປຽກ ວ່າຕ້ອງເຂົ້າກໍໄດ້. ບໍ່ເປັນຫຍັງດອກ ປຽກ ເນາະ. ນ້ອງເພິ່ນບໍ່ເຄີຍເຫັນຕູ້ເຢັນພີ່ນ້ອງເນາະ. ຂ້ອຍຊິເຄີຍເວົ້າວ່າຕູ້ເຢັນ ຕູ້ເຢັນ ກໍງົງແນ່ເນາະ ຕູ້ເຢັນ. ນ້ຳເຢັນນີ້ກໍບໍ່ເຄີຍກິນແລ້ວວ່າ ນ້ຳເຢັນຈາກຕູ້ ມີແຕ່ເຄີຍກິນແຕ່ນ້ຳແຊ່ນ້ຳກ້ອນເນາະ. ໂອ້ຍ ພີ່ນ້ອງເນາະ. ນ້ອງເປັນຈັ່ງໃດ ເປັນຈັ່ງໃດ ໄປຫາປາມາມື້ນີ້? ບໍ່ໄດ້ໄປຫາປາ. ຍັງໄປຫາ ໄປຫາຫຍັງຈະ? ກໍໄປຢູ່ພາສາລາວ. ໂອ້ໂຫ ຈັ່ງໃດເພິ່ນເອີ້ນໄປຫາປາແລ້ວນະ. ນະ ກໍມ່ວນ ຫາຢູ່ຫາກິນ. ມ່ວນ ຄັ້ງແລກເດ້. ຄັ້ງແລກບໍ່ໄປນີ້? ກໍຕະຫຼາດແລດດົນແລ້ວບໍ່ໄດ້ໄປ ກໍສ່ຳຄັ້ງແລກນະ. ໝາຍເຖິງວ່າໄປຢູ່ໄກເດ້ ບໍ່ແມ່ນແຖວນີ້. ໂດຍ ໄປກັບນ້ອງຫົວຫຍອງເນາະ ນ້ອງຫົວຫຍອງໄດ້ຫຼາຍບໍ່ແຫຼະ? ໄດ້ເລີຍ ຊຸມເພິ່ນ ໄດ້ຫຼາຍກວ່າເຈົ້າອີກ. ໂດຍ. ນ້ອງເພິ່ນໄປຕະຫຼອດເນາະ. ເວລານ້ອງຫົວຫຍອງເພິ່ນບໍ່ໄດ້ຢູ່ຊື່ໆເດ້ພີ່ນ້ອງເນາະ ແຕ່ລະມື້ແຕ່ລະເວັນນີ້ໄປຫາແນວມາຂາຍ ຂາຍແລ້ວນ້ອງເພິ່ນກໍພານ້ອງໆຍ່າງເປັນແພກັນຫຼາຍ ຫຼາຍແບບວ່າໄປຊື້ຂະໜົມ. ເພິ່ນໄປຊື້ຂະໜົມຢູ່ໃສ? ຈັກ ບາງມື້ກໍໄປທາງເຮືອນນ້ອງໄຊ ບາງມື້ກໍໄປທາງນັ້ນ. ຂ້ອຍບໍ່ມີວຽກ ຂ້ອຍກະໄປ ບາງເທື່ອຂ້ອຍກໍບໍ່ໄດ້ໄປ ເພາະຂ້ອຍໂຕກວ່າເພິ່ນເດ້. ຊິເປັນເດັກນ້ອຍຂ້ອຍກໍບໍ່ໄດ້. ເວລາແບບວ່າຂ້ອຍຢາກຊິໄປສອນບໍ່ ຂ້ອຍກໍພາໄປ. ແລ້ວກໍວ່າ ຊິໄປຫຼິ້ນນັ້ນໄປຫຼິ້ນນີ້ ຂ້ອຍບໍ່ໄດ້ໄປ ຂ້ອຍຢູ່ເຮືອນ. ຖ້າວ່າຊວນໄປສອນນີ້ໄປຢູ່ເນາະ? ໄປ ເພາະວ່ານັ້ນກໍເປັນຫາກິນເດ້. ແຕ່ວ່າໄປຫຼິ້ນອັນນັ້ນຄືເດັກນ້ອຍ ຂ້ອຍບໍ່ໄປເນາະ. ຊວນໄປຫຼິ້ນຄືເດັກນ້ອຍນີ້ບໍ່ໄປ? ໃຜຊິໄປເນາະ ຕອນແລກກໍຍັງໄປຫຼິ້ນອີກ. ມີແຕ່ໄປອັນລ້ຽງງົວເນາະ. ວ່າ ເນາະ. ຍັງບໍ່ໄດ້ກິນເຂົ້າກິນນ້ຳຊ້ຳ ຊິກິນເຂົ້າກັບຫຍັງບາດນີ້? ຂ້ອຍເຮັດກິນເອງ. ໃຜຫັ້ນນະ? ນ້ອງໄຊ. ນ້ອງໄຊ. ພີ່ນ້ອງເນາະ ຊິພາຂ້ອຍໄປ ແຕ່ເຊົ້າວ່າຊິພາຂ້ອຍໄປປົບປີ້ ແຕ່ວ່າຂ້ອຍໄປແລ້ວ. ໄປຊັ້ນແລ້ວ ຂ້ອຍວ່າໄປບໍ່ໄດ້ ຂ້ອຍບໍ່ມີລົດ. ລາວມາຮັບເອົາກໍບໍ່ໄປບໍ່? ໄປຮັບໄປບໍ່ດອກ ບໍ່ນາ ເພິ່ນຊິໄປຮັບໄປບໍ່ ບໍ່ຮູ້ຈັກເດ້. ຈັກກັນຄັ້ງແລກກໍຢ້ານ. ຄັ້ງແລກບໍ່ເຄີຍໄປຈັກເທື່ອກໍຢ້ານເດ້ເນາະ. ຢ້ານ ຈາກເຮືອນໄປເຮືອນໄປ ເຮົາມາເຂົ້າໄປທຸກທີເຮືອນ ກໍໄດ້ ເຮືອນເອື້ອຍປັອບ ເຈົ້າກໍຕ້ອງເອີ້ນລາວເອື້ອຍ ລາວອາຍຸ 20 ປີ. ກໍວ່າເອື້ອຍປັອບ ແຕ່ວ່າມັນຮຽກວ່າປັອບປີ້ກໍໄດ້. ປັອບປີ້ກໍໄດ້. ນ້ອງປັອບປີ້ ຫຼືວ່າເອື້ອຍ ເຈົ້າຕ້ອງເອີ້ນລາວເອື້ອຍແຫຼະ ຈັ່ງຖືກ. ໄປຊວນເອົາໂຕເພິ່ນເລັກເດ້. ໂຕເພິ່ນເລັກໆ ລາວ 21 ປີແຫຼະ 19 ປີ 20 ປີ. ເຈົ້າເບິ່ງໂຕລາວກໍສ່ຳຂ້ອຍ ແຕ່ວ່າໝູ່ຄືກັນແຫຼະອາຍຸ ເພາະວ່າເຮົາເປັນໝູ່ເດ້. ລາວໂຕນ້ອຍຊື່ເນາະ. ແຕ່ວ່າອາຍຸເພິ່ນຫຼາຍ. ອາຍຸຫຼາຍແລ້ວ ແຕ່ວ່າໂຕລາວນ້ອຍ. ຂ້ອຍກໍງົງເດ້ ເອົາໃສ່ວ່າເອື້ອຍ ເອື້ອຍປັອບປີ້ ແຕ່ຄືນ້ອງປັອບປີ້ ຂ້ອຍຊວນ ກໍໄວ້ ຂ້ອຍບໍ່ຮູ້ເດ້. ເລີຍບໍ່ຮູ້ວ່າລາວອາຍຸຫຼາຍເນາະ. ກໍວ່າເຫັນໂຕເພິ່ນເລັກ. ທາງພໍ່ເຈົ້າອອກມາແຕ່ຫ້ອງນ້ຳດົນແລ້ວບໍ່? ມື້ຄືນນີ້ລາວອອກມານອນນີ້ບໍ່? ບໍ່ນະ ຄືຊິບໍ່ຮູ້ຄືກັນແຫຼະ. ລາວໄປຜູກເປຢູ່ໃນຫ້ອງນ້ຳພີ່ນ້ອງເນາະ ແຄບໆໜຶ່ງກະ ລາວເມື່ອຫວ່າງທີ່ຊ່າງເພິ່ນຂຶ້ນຫຼັງຄາເນາະ ເພິ່ນກໍຢ້ານໄມ້ຕອກຂອງຕາມຕົກໃສ່ ເພິ່ນກໍເລີຍໄປລີ້ຢູ່ຫັ້ນກ່ອນ. ຕົວນີ້ກໍໄດ້ເລີຍເດ້ ໄດ້ນອນແລ້ວ. ຈັກມື້ແລ້ວນີ້ ຈື່ຢູ່ບໍ່ເຮືອນເຈົ້ານີ້ ເລີ່ມສ້າງຈັກມື້ແລ້ວ? ຈື່ບໍ່ໄດ້. ຈື່ບໍ່ໄດ້ຊ້ຳ. ແລ້ວກັນບາດນີ້ເນາະ. ຈື່ບໍ່ໄດ້ ບໍ່ໄດ້ກິນແລ້ວ. ຖອດແລ້ວບໍ່ປັກໄຟນີ້ລະ? ຍັງ. ຮະ? ຍັງ. ຊ່າງ ເດ້ ເພິ່ນຖອດຢູ່ນີ້ເດ້ນີ້. ຢູ່ໃສ? ບໍ່ແມ່ນເນາະ ຢູ່ລຸ່ມພຸ້ນ. ພຸ້ນ. ໂອ້ ສຽບຕໍ່ເຂົ້າທາງເຮືອນພໍ່ ອັນຫົວງອກເລີຍເນາະ. ລອງເຂົ້າ ມືມັນຊິຊັອດເອົາ. ຢ້ານໄດ໋ ຢ້ານມັນຊັອດໄດ໋ ຟືນໄຟນີ້ ລະວັງເດີເດັກໆເນາະ. ເບິ່ງພີ່ນ້ອງ ເບິ່ງວິວບ້ານນ້ອງລັງເພິ່ນ ງາມເນາະ ນ້ອງລັງເນາະ. ງາມ. ຮອດມື້ຮອດຍາມຂຶ້ນເຮືອນນ້ອງເພິ່ນນີ້ ໂອ້ຍ ຄົນຄືຊິຫຼາຍ ບໍ່ເວົ້າແລ້ວນີ້. ມັນມືດເດ້. ສະຫຼຸບແລ້ວຕໍ່ໄມ້ຕໍ່ຕອກນີ້ງາມ. ມື້ຄືນນີ້ຝົນຕົກຢູ່ບໍ່? ບໍ່ໄດ້ຕົກເນາະມື້ຄືນເນາະ. ບໍ່ ບໍ່ໄດ້ຕົກ. ແມ່ນ້ອງໂຮຍອງບໍ່ນະ? ບໍ່ນີ້ແຫຼະ. ແມ່ນ້ອງໂຮຍອງບໍ່? ແມ່ນບໍ່ ແມ່ລາວບໍ່? ແມ່ລາວກໍເປັນສາວ. ທາງລຸງຊວນໄປໃສເມື່ອກີ້ນີ້? ຊວນຈັກແລ້ວ ເພິ່ນວ່າໄປໃສ ໄປ ໄປເນາະ ໄປອາບນ້ຳໄປ ໄປປ່ຽນເສື້ອໄປຊະໄປ. ຂ້ອຍບໍ່ອາບນ້ຳ ຂ້ອຍຢູ່ໄກເດ້ ຂ້ອຍອາບເດ້. ຈະໄປອາບຢູ່ໃສ? ຢູ່ຫ້ວຍພຸ້ນ. ໂອ້ ຫ້ວຍນີ້ນີ້ ນະ. ຍັງໄປອາບນ້ຳຫ້ວຍຢູ່ ນ້ຳນີ້ເດ້ ຄືບໍ່ອາບນ້ຳ? ຢ້ານໄຟຊັອດ. ຢ້ານໄຟຊັອດ? ບໍ່ແລ້ວ ເປີດອາບຢູ່ພຸ້ນ. ເພາະຂ້ອຍ ຕອນນັ້ນຂ້ອຍອາບຊິກ້າເນາະ ຕອນນັ້ນຂ້ອຍກໍເລີຍໃສ່ ໃສ່ ໃສ່ ເພາະບໍ່ຮູ້ເລີຍວ່າໄຟຊັອດຂ້ອຍ ຂ້ອຍກໍເລີຍບໍ່ກ້າແລ້ວ. ບໍ່ກ້າອາບເລີຍບາດນີ້. ບໍ່ກ້າ ໄຟຟ້າມັນລັດວົງຈອນພີ່ນ້ອງເນາະ ລະບົບໄຟມັນມີສາຍດິນ. ມັນເຮັດແລ້ວຂ້ອຍ. ມັນເຮັດແລ້ວ? ເຮັດແລ້ວ ແຕ່ວ່າຂ້ອຍແບບວ່າແບບນີ້ຊື່ໆ ແຕ່ບໍ່ໄດ້ຢູ່ ແບບວ່າ ເອົ້າ ເຈັບກັບມືຊ້ຳ. ເອົາ ພີ່ນ້ອງເນາະ ເອົາ ມີແຕ່ສ່ຳນັ້ນແຫຼະເດີນ້ອງເດີເນາະ. ລອບໜ້າລອບໃນດຽວຊິເຂົ້າແວະວຽນມາຫາໃໝ່. ມື້ນີ້ຊ່າງໜ້າຊິບໍ່ໄດ້ມາດອກພີ່ນ້ອງ ຕາມເບິ່ງ ຫຼືແນວໃດ? ວ່າບໍ່ໄດ້ມາ. ເພິ່ນບອກບໍ່ມື້ວານນີ້ເນາະ? ໂດຍ ເພິ່ນບອກ ແຕ່ວ່າເພິ່ນວ່າຊິມາສອງຄົນ ກໍວ່າບໍ່ຕ້ອງກໍໄດ້ແລ້ວເນາະ. ໜ້າຊິມາຢູ່ມັ້ງເນາະ ມາເກັບວຽກເກັບງານຈັກເລັກຈັກນ້ອຍ. ກໍໃຫ້ເພິ່ນເຮັດກ່ອນ ກໍເຮັດກໍໄດ້ ເພາະວ່າອັນນີ້ແລ້ວເດ້ ໃສ່ແລ້ວເດ້ ໃສ່ຫຼັງຄາແລ້ວເນາະ. ເຮັດກໍໄດ້. ເຮົາກໍຕ້ອງ ເພິ່ນກໍຢາກໃຫ້ມັນແລ້ວແດ່ຫັ້ນແຫຼະເນາະ. ຖ້າເພິ່ນມາກໍດີ ເພິ່ນບໍ່ມາກໍບໍ່ເປັນຫຍັງພີ່ນ້ອງເນາະ ເພາະວ່າວຽກກໍຂຶ້ນໂຄງຫຼັງຄາຮຽບຮ້ອຍ. ຕິດປະຫຼອກປະລົມ ຕິດຂອບຂ້າງ ກະສ່ວນບົນນີ້ຖືວ່າສຳເລັດແລ້ວພີ່ນ້ອງເນາະ ຖືວ່າຮຽບຮ້ອຍແລ້ວ ຈົບແລ້ວ ຂ້າງບົນເນາະ ເຫຼືອແຕ່ຕິດຝາໂຊລາກັບແປ້ນປູ ເຂົ້າບານປະຕູປະຕ່າງ ແລ້ວກະກົບໄມ້ຕອກຂອງຕາມແປ້ນປູນີ້ກະຈົບແລ້ວພີ່ນ້ອງເນາະ. ຂ້າງລ່າງນະ ຢູ່ນອກເໜືອໜ້າທີ່ຂອງເພິ່ນພີ່ນ້ອງເນາະ ຫຼືວ່າຊິຕ່າງຫາກ ກໍຫຼືໃດກໍຈະຖ້າລຸ້ນເບິ່ງພີ່ນ້ອງເນາະ. ເອົາ ອ້າຍໄປແລ້ວສະຫຼາເດີເນາະ. ສະບາຍດີເດີ ເດີເນາະ ໄປຫາກິນເຂົ້າກິນນ້ຳ ຫາບນ້ຳໃນເດີເຈົ້າກໍເດີ. ມາ ເອົາໄມ້ບ່າວມາ. ໂທ້ເນາະ ເອົາ ບັດແລ້ວອາບນ້ຳອາບໃນແລ້ວ ລອຍຂຶ້ນໄປເບິ່ງເດີ ຕູ້ເຢັນເພິ່ນເປັນແນວໃດເດີ. ພີ່ນ້ອງ ເປັນແນວໃດເນາະ ບ້ານຊ່ອງເຮືອນຊານນ້ອງລັງ ຈົບສີດີງາມ ໄມ້ຕອກຂອກຕາມແໜ້ນໜາຂະໜາດເລີຍ. ໂອ້ ແໜ້ນປຽະເລີຍພີ່ນ້ອງເນາະ. ເອົາ ສຳລັບຄລິບນີ້ ທາງບ່າວເຜິ້ງຂໍຕົວລ່ຳລາແລ້ວພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.